ສະບາຍດີ, ຍິນດີທຸກຄົນເຂົ້າມາຮ່ວມກັບຂ້າພະເຈົ້າ. ຂ້າພະເຈົ້າ ເພັດສະກົນ ມື້ນີ້ຈະມາເວົ້າໃນສີ່ຫົວຂໍ້. ຫົວຂໍ້ທີໜຶ່ງຄືສຸຂະພາບ, ຫົວຂໍ້ທີສອງຄືຄວາມຮູ້, ຫົວຂໍ້ທີສາມຄືຄຸນສົມບັດ, ຫົວຂໍ້ທີສີ່ຄືຄວາມຮັບຜິດຊອບ. ສີ່ຫົວຂໍ້ນີ້ ຂ້າພະເຈົ້າຢາກສົ່ງໄປໃຫ້ເຖິງບັນດາໜຸ່ມນ້ອງ, ນ້ອງໜຸ່ມທຸກຄົນທີ່ຍັງເປັນນັກສຶກສາ, ນັກຮຽນ ໃຫ້ເຂົ້າໃຈນຳກັນ ແລະກະເພື່ອໄດ້ເກັບໄວ້ຖອດຖອນ ແລະເປັນບົດຮຽນໃນຊີວິດໃຫ້ກັນແລະກັນ. ອັນທີໜຶ່ງທີ່ວ່າຈະເນັ້ນໜັກທີ່ສຸດກໍຄືບັນຫາສຸຂະພາບ. ໃນນາມທີ່ເຮົາເປັນນັກສຶກສາຜູ້ໜຶ່ງ ຫຼື ນັກຮຽນຜູ້ໜຶ່ງ, ເຖິງວ່າເຈົ້າຈະມາຈາກຄອບຄົວແບບໃດກໍຕາມ, ມາຈາກເມືອງຫຍັງກໍຕາມ, ເຂດຊົນນະບົດ ຫຼື ເຂດເມືອງກໍຕາມ, ອັນຫຼັກໆກໍຄືໃຫ້ເຂົ້າໃຈນຳກັນວ່າສຸຂະພາບເປັນບັນຫາທີ່ວ່າຕົ້ນຕໍທີ່ສຸດ. ເຈົ້າໃຊ້ເວລາກວ່າທົດສະວັດ ເພື່ອໄປສຶກສາຄວາມຮູ້ ແລະກໍສ້າງໃຫ້ຕົວເອງມີຄວາມຮູ້ ເພື່ອປ່ຽນອະນາຄົດຂອງເຮົາໃຫ້ສົດໃສ. ເພາະວ່າເຮົາບໍ່ສາມາດປ່ຽນປະຫວັດສາດໄດ້, ແຕ່ເຮົາສາມາດປ່ຽນປັດຈຸບັນ ແລະອະນາຄົດຂອງເຮົາໄດ້. ເຮົາສ້າງຝັນຂອງເຮົາໃຫ້ເກີດເປັນຈິງໄດ້. ບັນຫາສຸຂະພາບແມ່ນບັນຫາທີ່ສຳຄັນທີ່ສຸດ. ເປັນຫຍັງຈຶ່ງເວົ້າວ່າສຳຄັນທີ່ສຸດ? ຍົກຕົວຢ່າງວ່າ ຕອນທີ່ວ່າເຈົ້າຍັງເປັນນັກສຶກສາຫັ້ນ ເຈົ້າບໍ່ໄດ້ເອົາໃຈໃສ່ເລື່ອງສຸຂະພາບ, ເຮັດໃຫ້ເຈົ້າເກີດມີບັນຫາເລື່ອງສຸຂະພາບ ຄືເປັນກັບພະຍາດກະເພາະລຳໄສ້, ເປັນພະຍາດຕິດຕໍ່ທາງເພດ ຫຼື ເປັນມະເຮັງ ທີ່ເກີດມາຈາກການກິນອາຫານທີ່ວ່າບໍ່ສະອາດ, ການມົ້ວຊົ່ວຊຸມແຊວ, ການທ່ຽວຫຼິ້ນແບບບໍ່ໄດ້ມີວິທີການປ້ອງກັນຕົວເອງ ແລະກໍການອົດເຂົ້າ ຢາກເຂົ້າ ອົດນ້ຳຢາກນ້ຳມາຫຼາຍປີ ໂດຍທີ່ວ່າບໍ່ສາມາດຕອບສະໜອງໃຫ້ຕົວເອງໄດ້ດັ່ງທີ່ວ່າຄວາມຕ້ອງການຂອງຕົວເອງຫັ້ນນະ. ບັນຫາຕ່າງໆເຫຼົ່ານີ້ລ້ວນແລ້ວແຕ່ເປັນປັດໄຈທີ່ວ່າສາມາດສົ່ງຜົນສະທ້ອນໂດຍກົງຕໍ່ກັບອະນາຄົດຂອງເຈົ້າໄດ້. ຫຼັງຈາກທີ່ວ່າເຮົາມີພະຍາດຕິດໂຕແບບນີ້ແລ້ວ, ເຮົາຈະຈົບອອກມາຈາກມະຫາໄລດັງໆຂອງໂລກ ຫຼືວ່າມະຫາໄລໃດກໍຢ່າ, ຕອນທີ່ວ່າເຈົ້າກັບມາຢູ່ໃນສັງຄົມ, ແນ່ນອນ ຄອບຄົວຂອງແຕ່ລະຄົນບໍ່ຄືກັນ. ລາງຄົນອາດຈະເປັນຄົນທີ່ວ່າພໍ່ແມ່ມີມູນມັງມໍລະດົກ, ຈົບມາມີລົດໃຫ້ຂັບ, ມີເຮືອນໃຫ້ຢູ່, ມີບໍລິສັດໃຫ້ໄປເບິ່ງແຍງ, ໃຫ້ໄປບໍລິຫານ, ມີໜ້າທີ່ຕຳແໜ່ງໄປໃຫ້ໄປເຮັດ. ແຕ່ວ່າຫຼາຍຄົນເຊື່ອໝັ້ນວ່າຕ້ອງໄດ້ໃຊ້ມື, ຕີນ, ຄວາມຮູ້, ເຫື່ອແຮງຂອງຕົວເອງ ເພື່ອໄປແລກປ່ຽນ, ເພື່ອໄປຂາຍຍາດ ແລ້ວກໍເພື່ອໄປປ່ຽນເອົາເງິນຄຳ, ເອົາສິ່ງທີ່ວ່າເປັນອັນທີ່ວ່າເຮົາຕ້ອງການຫັ້ນມາໃຫ້ຊີວິດຂອງເຮົາ. ອັນນີ້ແຫຼະກໍຄືຄວາມບໍ່ຄືກັນຂອງແຕ່ລະຄົນ. ຖ້າສົມມຸດວ່າເຈົ້າສຸຂະພາບບໍ່ພຽບພ້ອມແລ້ວ, ເຈົ້າຫາມື້ກິນຄ່ຳ, ຍັງຊິເຊົ່າຫ້ອງແຖວ, ຍັງຊິມີລູກມີເມຍ, ຍັງຊິມີຍາດຕິພີ່ນ້ອງ, ຍັງຊິໄດ້ຈ່າຍຄ່າໄຟຟ້າ, ຄ່ານ້ຳມັນ, ຄ່ານ້ຳ, ຍັງຊິໄດ້ຊື້ຕູ້ເຢັນ, ພັດລົມ, ຍັງຊິໄດ້ຊື້ຊີ້ນ, ຊື້ຜັກມາກິນໃນທຸກມື້. ມີລູກມີເຕົ້າໃຫຍ່ຂຶ້ນມາແລ້ວ ຍັງຊິສົ່ງເພິ່ນໄປສຶກສາຮ່ຳຮຽນ, ໄປເຂົ້າອະນຸບານ, ເຂົ້າປະຖົມ, ເຂົ້າໂຮງຮຽນ ແມ່ນຫຍັງຕ່າງໆ. ຍັງຊິສົ່ງເສີມເຂົາເຈົ້າໄປຮຽນສິລະປະ, ດົນຕີ, ມິວສິກ, ກີຕາ, ພີອາໂນ ແມ່ນຫຍັງຕ່າງໆ ທີ່ວ່າເດັກນ້ອຍເຂົາເຈົ້າຕ້ອງການ ແລະກໍເປັນໄປຕາມຍຸກສະໄໝໃໝ່. ນອກຈາກນັ້ນ ຍັງຕ້ອງການໂທລະສັບໄອໂຟນ ລຸ້ນໄອໂຟນ 20 ໄອໂຟນ 30 ຍັງຊິຕ້ອງການຄອມພິວເຕີລຸ້ນ 40-50 ລ້ານ. ນີ້ແຫຼະ ເປັນຫຼາຍຄວາມຫຍຸ້ງຍາກໃນຊີວິດ. ຖ້າວ່າສຸຂະພາບເຈົ້າຍັງບໍ່ພຽບພ້ອມອີກ, ເຈົ້າຍັງຊິແບ່ງສ່ວນໜຶ່ງໄປຮັກສາສຸຂະພາບ, ຍັງຊິແບ່ງສ່ວນໜຶ່ງຫັ້ນໄປລ້ຽງຄອບຄົວ, ແບ່ງສ່ວນໜຶ່ງຫັ້ນໄປຊື້ປະກັນໄພ ແມ່ນຫຍັງຕ່າງໆ ແລ້ວຊີວິດເຮົາຊິມີຄວາມສຸກໄດ້ຈັ່ງໃດ? ອັນນີ້ເປັນບັນຫາທີ່ຕົ້ນຕໍທີ່ສຸດ, ຊຶ່ງຍົກມາເປັນບັນຫາທີໜຶ່ງ ກໍຄືສຸຂະພາບ. ບັນຫາທີສອງ ຄືຄວາມຮູ້. ຄວາມຮູ້ເປັນສິ່ງທີ່ເຮົາຊື້ນຳເຂົາເຈົ້າບໍ່ໄດ້ ແລະ ເປັນສິ່ງທີ່ເຂົາເຈົ້າຊື້ນຳເຮົາໄປບໍ່ໄດ້, ແຕ່ເປັນສິ່ງທີ່ເຮົາສ້າງໃຫ້ເຂົາເຈົ້າມີໄດ້ ແລະ ເປັນສິ່ງທີ່ເຂົາເຈົ້າສ້າງໃຫ້ເຮົາມີໄດ້, ແຕ່ທຸກຢ່າງຕ້ອງໄດ້ໃຊ້ເວລາ. ສະນັ້ນ ຕອນທີ່ວ່າເຈົ້າມີເວລາ, ເປັນຫຍັງເຈົ້າຈຶ່ງບໍ່ສ້າງໃຫ້ເຈົ້າມີຄວາມຮູ້, ມີຄວາມພຽບພ້ອມດ້ານຄວາມຮູ້? ກໍຄືຍົກຕົວຢ່າງ ໃນຕອນທີ່ເຮົາຍັງເປັນນັກສຶກສາຢູ່ ຂັ້ນທີ່ວ່າເຮົາຍັງສຶກສາ, ໜ້າທີ່ຂອງເຮົາຄືສຶກສາຮຽນ. ເປັນຫຍັງເຮົາບໍ່ໄດ້ໃຊ້ເວລາເຂົ້າໄປຫໍສະໝຸດ ເຂົ້າໄປຫ້ອງທົດລອງ ບໍ່ໄດ້ໃຊ້ເວລາຂອງເຮົາໄປອ່ານໜັງສືອອນລາຍ ອ່ານນີ້ອ່ານນັ້ນ ທົດສອບໃຫ້ຕົວເອງຫັ້ນມີຄວາມຮູ້ ຮຽນສິ່ງທີ່ວ່າຕົວເອງຄວນຮຽນ ກໍຄື ສົມມຸດເຈົ້າຮຽນບໍລິຫານການສຶກສາ ເຈົ້າກໍຕ້ອງ ຢ່າງຕ່ຳກໍຕ້ອງມີຄວາມຮູ້ດ້ານເລື່ອງບໍລິຫານການສຶກສາ ຢ່າງຕ່ຳກໍ 60 ຫາ 70 ເປີເຊັນ. ບໍລິຫານການສຶກສາແມ່ນຫຍັງ? ນິຍາມຂອງມັນ, ໜ້າທີ່ຂອງມັນມີຫຍັງແດ່? ເຮົາຄວນເຮັດຫຍັງ? ບົດບາດຂອງມັນຢູ່ໃນສັງຄົມມີຫຍັງແດ່? ຢ່າງຕ່ຳກໍຕ້ອງກຳໃຫ້ໄດ້. ແລ້ວກໍເຄີຍທົດລອງ, ເຄີຍໄປຝຶກອົບຮົມ, ເຄີຍໄປຝຶກງານ, ເຄີຍມີການແລກປ່ຽນກັບລຸ້ນເອື້ອຍລຸ້ນອ້າຍ ອາວຸໂສ ຄູອາຈານທີ່ວ່າເຂົາເຈົ້າມີປະສົບການເລື່ອງນີ້. ແລ້ວກໍເຮົາກໍຟັງກໍເບິ່ງລາຍການຖ່າຍທອດສົດຂອງຕ່າງປະເທດ, ຮຽນອັນອື່ນນອກຈາກນັ້ນກໍຄືຄວາມຮູ້ດ້ານຄອມພິວເຕີ, ຄວາມຮູ້ດ້ານເຕັກນິກວິຊາການອັນອື່ນທີ່ວ່າສາມາດມາສົ່ງເສີມໃຫ້ເຮົາມີຄວາມຮູ້ດ້ານອື່ນອີກ. ບໍ່ສະເພາະແຕ່ວ່າເຈົ້າມີຄວາມຮູ້ດ້ານບໍລິຫານການສຶກສາ ແລ້ວເຈົ້າວ່າ ຂ້ອຍກິນອັນນີ້ແນ່ນອນ, ຂ້ອຍຊິໄດ້, ຂ້ອຍຊິເອົາອັນນີ້ຖືເປັນວ່າເປັນອາຊີບຫຼັກໃນຊີວິດຂອງຂ້ອຍໃນຊາດນີ້. ມັນກໍເປັນໄປບໍ່ໄດ້. ສຸດທ້າຍມາ ຈະໄປຊອກວຽກທີ່ວ່າບໍ່ມີໜ້າວຽກທີ່ມັນກ່ຽວຂ້ອງກັບບໍລິຫານການສຶກສາສາຍທີ່ເຈົ້າຈົບມາ, ເຈົ້າກໍຫາອັນອື່ນບໍ່ໄດ້. ນີ້ແຫຼະເປັນອັນຫຼັກໆທີ່ສຸດ. ຖ້າວ່າເຈົ້າບໍ່ມີຄວາມຮູ້, ນອກຈາກນັ້ນເຈົ້າຈົບອອກມາ ເຈົ້າໄປສຳພາດວຽກ ມັນກໍຫຍຸ້ງຍາກຄືກັນ. ບໍລິສັດສຳພາດວຽກເຂົາເຈົ້າກໍຕ້ອງການຄົນທີ່ວ່າມີຄວາມຮູ້, ຄົນທີ່ເຂົາເຈົ້າເອົາໄປແລ້ວສາມາດເຮັດໃຫ້ບໍລິສັດເຂົາເຈົ້າມີການປ່ຽນແປງໃນດ້ານທີ່ດີ, ດ້ານບວກ, ບໍ່ແມ່ນປ່ຽນແປງໄປດ້ານລົບ. ເວົ້າງ່າຍໆ ເວົ້າພາສາຕະຫຼາດກໍຄືວ່າເຂົາເຈົ້າຮັບເຈົ້າໄປແລ້ວ ບໍ່ແມ່ນຈະເອົາເງິນຈ້າງໃຫ້ເຈົ້າກິນຟຣີທຸກມື້, ມັນບໍ່ແມ່ນ. ຢ່າງຕ່ຳເຈົ້າກໍຕ້ອງເຮັດວຽກໃຫ້ເຂົາເຈົ້າໄດ້. ອັນນີ້ແຫຼະ ຕ້ອງມີການແລກປ່ຽນກັນ. ເປັນຫຍັງເຂົາເຈົ້າຈຶ່ງເວົ້າວ່າສັນຍາແຮງງານ? ເພາະວ່າມີການແລກປ່ຽນກັນ. ເຈົ້າໃຊ້ເຫື່ອແຮງຂອງເຈົ້າ, ຄວາມຮູ້ຂອງເຈົ້າ ໄປປ່ຽນເງິນບໍລິສັດ ຂອງບໍລິສັດມານຳໃຊ້ຊື່ໆ. ອັນນີ້ແຫຼະຈຶ່ງແມ່ນສັນຍາແຮງງານ, ຈຶ່ງແມ່ນການຂາຍແຮງງານ. ອັນນີ້ເປັນອັນທີ່ວ່າຖືກ ເວົ້າແບບນີ້ແມ່ນເວົ້າເຈາະຈົງທີ່ສຸດ. ຖ້າວ່າເຈົ້າບໍ່ມີຄວາມຮູ້, ບໍ່ມີຄວາມສາມາດ, ເຈົ້າໄປເຮັດວຽກນຳເຂົາເຈົ້າກໍຫຍຸ້ງຍາກ. ຕີຄອມບໍ່ໄດ້, ພິມຄອມບໍ່ໄດ້, ບໍ່ຮູ້ອັນນີ້ວ່າເຮັດຈັ່ງໃດ, ບໍ່ມີໂປຣແກຣມຕັດຕໍ່ໜັງ, ຕັດຕໍ່ວິດີໂອ, ສະແກນເອກະສານແມ່ນຫຍັງຕ່າງໆ, ແປງເອກະສານແມ່ນຫຍັງຕ່າງໆ, ເຮັດ PDF ເຮັດ Word ແມ່ນຫຍັງ, PowerPoint ເຮັດ Slide ແມ່ນຫຍັງກໍບໍ່ຮູ້ເຮັດ. ອັນນີ້ແຫຼະອັນຍາກທີ່ສຸດ. ບັດນີ້ຊິແຕ້ມແບບໜ້ອຍໜຶ່ງກໍບໍ່ຮູ້, ຊິເຮັດຈັ່ງໃດກໍບໍ່ເຂົ້າໃຈ. ຍັງວ່າຖາມຜູ້ນີ້ຖາມຜູ້ນັ້ນກ່ອນ, ແຕ່ວ່າຄືນນີ້ຂ້ອຍຕ້ອງການແລ້ວນະ, 2 ຊົ່ວໂມງໜ້ານີ້ຂ້ອຍຕ້ອງການແລ້ວ, ເຈົ້າຍັງໄປຮຽນ, ໄປເລີ່ມຮຽນ. ເຈົ້າເລີ່ມຮຽນ ເຈົ້າເຂົ້າໃຈບໍ່ທັນທີຫັ້ນ? ເຮົາຕັ້ງແຕ່ທີ່ວ່າມີເວລາຮຽນມາພັດບໍ່ຮຽນ, ບັດນີ້ຕອນທີ່ເຮົາໄປຮອດຕອນທີ່ວ່າເຮົາຊິນຳໃຊ້ແລ້ວ ເຮົາຊິນຳໃຊ້ໄດ້. ອັນນີ້ກໍຄືຄວາມພຽບພ້ອມດ້ານຄວາມຮູ້. ເຮົາຕ້ອງຍາດແຍ່ງເວລາທີ່ເຮົາຍັງມີໃນຕອນທີ່ເຮົາຍັງສຶກສາຢູ່ໃນຂັ້ນມະຫາໄລ, ເຮົາຍັງບໍ່ທັນມີຄວາມກົດດັນດ້ານຄອບຄົວນີ້ ລູກເຕົ້າ ບໍ່ຈຳເປັນຕ້ອງໄປເຊົ່າຫໍພັກແມ່ນຫຍັງຕ່າງໆນັ້ນ, ພໍ່ແມ່ໃຫ້ພາລະຍັງຕົກເປັນຂອງພໍ່ແມ່ເຮົາ. ເຮົາຍາດເວລາໃນຊ່ວງນີ້ໄປສຶກສາຮ່ຳຮຽນ, ສ້າງໃຫ້ຕົວເອງມີຄວາມຮູ້ພຽງພໍກ່ອນ. ຢ່າງຕ່ຳກໍຕ້ອງເກັບກຳໃຫ້ໄດ້ຄວາມຮູ້ຂອງສາຍທີ່ຕົວເອງຮຽນມາ ຢ່າງຕ່ຳກໍຄື 60 ຫາ 70 ເປີເຊັນ. ຊອກຮູ້ຄວາມຮູ້ດ້ານນອກ ກໍຄືຄອມພິວເຕີ, ເຕັກນິກວິຊາການ, ພາສາຕ່າງປະເທດ, ພາສາຈີນ, ພາສາອັງກິດ, ພາສາອື່ນໆທີ່ວ່າມັນກ່ຽວຂ້ອງກັບອະນາຄົດຂອງເຮົາ. ເຮົາກໍຄວນຍາດແຍ່ງເວລາໄປສຶກສາຮ່ຳຮຽນນຳເຂົາເຈົ້າ, ຍາດແຍ່ງເວລາໄປເຮັດວຽກເຮັດງານນຳຜູ້ອື່ນເຂົາເຈົ້າພາຍນອກ, ໃຫ້ຮູ້ຈັກມີປະສົບການໃນສັງຄົມຫຼາຍຕື່ມອີກ. ບໍ່ແມ່ນຊິໄປຊອກຊູ້ຊອກແຟນ, ດື່ມເຫຼົ້າເມົາເບຍນຳແຕ່ລະຮ້ານຈາລາເບຍໄປໆ ມື້ວັນໆ ໝົດໆ ຕະຫຼອດ. ອັນນັ້ນເປັນການອັນທີສອງເນາະ, ເປັນປັດໄຈທີສອງກໍຄືຄວາມຮູ້. ບັດນີ້ອັນທີສາມມາກໍຄືຄຸນສົມບັດ. ເວົ້າເລື່ອງຄຸນສົມບັດນີ້ມັນເວົ້າເລື່ອງຫຍັງ? ຄຸນສົມບັດນີ້ມັນເວົ້າງ່າຍໆ ກໍຄືເລື່ອງການເປັນຄົນນີ້. ຢ່າງໜ້ອຍທີ່ສຸດ ເຮົາເກີດມາຈາກຄອບຄົວທີ່ວ່າມີປະຫວັດບໍ່ຄືກັນ, ແຕ່ເຖິງແມ່ນຄອບຄົວເຮົາຈະທຸກຍາກທຸກຈົນ, ພໍ່ແມ່ເຮົາຈະສູບເຫຼົ້າສູບຢາ, ພໍ່ແມ່ເຮົາຈະເປັນແບບໃດກໍຕາມ, ຢ່າຮ້າງກັນຫຼືບໍ່ຢ່າຮ້າງກັນ, ຮັກກັນຫຼືວ່າທຸກຈົນ, ບໍ່ມີເງິນຄຳບໍ, ພໍ່ແມ່ເຮົານ້ອຍດຳ, ເຮັດໄຮ່ເຮັດນາບໍ່ງາມ, ຂີ້ເຂີ້ແມ່ນຫຍັງຕ່າງ, ແຕ່ວ່າເຮົາກໍບໍ່ຕ້ອງນ້ອຍໃຈ. ໃນນາມທີ່ເຮົາເປັນຄົນຜູ້ໜຶ່ງ, ເຮົາຮູ້ ມີຕາມອງເຫັນ, ມີຫູຟັງໄດ້, ມີດັງໄດ້ດົມກິ່ນ, ມີປາກເວົ້າໄດ້, ມີຫົວຄິດ, ເຮົາສາມາດສ້າງໃຫ້ເຮົາມີຄຸນສົມບັດໄດ້, ກໍຄືການທີ່ເຮົາເປັນຄົນ ຕ້ອງເປັນຄົນທີ່ວ່າ ເປັນຄົນມີຄວາມຍຸຕິທຳ, ເປັນຄົນມີເມດຕາທຳ, ເປັນຄົນທີ່ວ່າມີສິນທຳ. ຢ່າງຕ່ຳທີ່ສຸດ ເຮົາບໍ່ຂີ້ລັກ, ງັກງໍ້, ງັກແງ້, ຮົາເຮັດຫຍັງ ເຮົາກໍໃຊ້ຄວາມສາມາດຂອງຕົວເອງໄປເຮັດ, ເຮັດດ້ວຍຄວາມເຕັມໃຈ, ເຮັດດ້ວຍຄວາມທີ່ວ່າບໍ່ມີການລັກຫຼັງ, ເຮັດແລ້ວເຮົາດີໃຈ, ພູມໃຈ, ເຮົາມີຄວາມດຶງດູດເຮົາໃຫ້ໄປເຮັດ. ອັນນີ້ແຫຼະເປັນຄຸນສົມບັດ. ເຈົ້າບໍ່ລັກເຂົາເຈົ້າ, ເຈົ້າເຮັດດ້ວຍຄວາມຈິງໃຈ, ເຂົາເຈົ້າຈະເຫັນວ່າເຈົ້າເຮັດໄດ້. ເຖິງວ່າເຈົ້າເຮັດບໍ່ໄດ້ ເຂົາເຈົ້າກໍຈະຊ່ວຍເຈົ້າ. ເຈົ້າບໍ່ລັກເຄື່ອງເຂົາເຈົ້າ, ເຈົ້າເກັບໄດ້ ເຂົາເຈົ້າກໍສົ່ງເຂົາເຈົ້າຄືນ ໃຫ້ເຮັດອັນອື່ນ. ຕົວນີ້ເປັນຄຸນສົມບັດໃນການເປັນຄົນ. ຖ້າວ່າເຈົ້າ ການເປັນຄົນຂອງເຈົ້າດີແລ້ວ ເຈົ້າໄປຢູ່ໃສ ຄົນອື່ນເຂົາເຈົ້າກໍຮອງຮັບເຈົ້າ, ເຂົາເຈົ້າກໍຮັກມັກເຈົ້າຄືກັນ. ຖ້າວ່າການເປັນຄົນຂອງເຈົ້າບໍ່ດີ ກໍຄືຄຸນສົມບັດຂອງເຈົ້າບໍ່ດີ, ໄປບ່ອນນີ້ ໂອ້ ມີໂອກາດກໍລັກ, ໄປບ່ອນນີ້ມີໂອກາດກໍເອົາ, ໄປບ່ອນນີ້ມີໂອກາດກໍສວຍໂອກາດໄປເລີຍ. ເຮັດແບບນີ້ມັນບໍ່ດົນ, ມັນໃຊ້ບໍ່ໄດ້. ຢ່າງຕ່ຳທີ່ສຸດກໍເປັນຊ່ວງໜຶ່ງເທົ່ານັ້ນ. ຫຼັງຈາກນັ້ນເຈົ້າກໍຖືກເຂົາເຈົ້າຈັບໄດ້ ແລ້ວເຂົາເຈົ້າກໍຊິບໍ່ເອົາເຈົ້າຕໍ່. ນີ້ແຫຼະເປັນຄຸນສົມບັດ. ຄຸນສົມບັດເປັນບັນຫາທີ່ວ່າຕົ້ນຕໍອັນທີສາມ. ນີ້ ຖ້າວ່າຄົນເຮົາຂາດຄຸນສົມບັດແລ້ວ, ເຖິງວ່າເຈົ້າຈະມີຄວາມຮູ້, ສຸຂະພາບ, ເວົ້າງ່າຍໆກໍຄືວ່າເຈົ້າຈະງາມ, ຈະຫຼໍ່, ຈະເທ່ຂະໜາດໃດ, ຈະສູງນ້ອຍຂະໜາດໃດກໍຕາມ, ເກັ່ງ, ສາມາດເຮັດທຸກສິ່ງທຸກຢ່າງໄດ້, ແຕ່ວ່າຄຸນສົມບັດເຈົ້າບໍ່ມີ. ເວົ້າກໍເວົ້າສຽງດັງ, ດ່າກໍດ່າຄົນ, ບໍ່ມີມາລະຍາດ, ບໍ່ມີທ່າໃນການເກັບ, ແລ້ວກໍບໍ່ມີທ່າໃນການໃຫ້ກຽດໃຫ້ກັບຄົນອື່ນ, ກໍດ່າເຂົາເຈົ້າດ່າຕົງໆ, ບໍ່ມີເຕັກນິກໃນການສ້າງສັນ, ບໍ່ມີເຕັກນິກໃນການສ່ອງແສງໃຫ້ກັນກັນ. ອັນນີ້ແຫຼະ ອັນທີ່ວ່າເຂົາເຈົ້າກໍຊິເອົາເຈົ້າອອກໄວໆຫັ້ນນະ. ເຈົ້າຊິໄປຢູ່ໃນໂລກໃດສັງຄົມໃດກໍຢ່າ, ເຂົາເຈົ້າກໍຊິເບິ່ງເຈົ້າໃນແງ່ຕ່ຳໆ, ບໍ່ເບິ່ງເຈົ້າໃນແງ່ທີ່ວ່າເພີເຟັກ ແລະ ບໍ່ເບິ່ງເຈົ້າໃນແງ່ທີ່ວ່າສົມຄວນດອກ. ນີ້ເປັນຄຸນສົມບັດ. ອັນທີສີ່ມາກໍຄືຄວາມຮັບຜິດຊອບ. ຖ້າວ່າເຈົ້າມີທັງສຸຂະພາບ, ຄວາມຮູ້, ຄຸນສົມບັດ, ແຕ່ວ່າເຈົ້າບໍ່ມີຄວາມຮັບຜິດຊອບ, ມັນກໍຫຍຸ້ງຍາກຄືກັນ. ສິ່ງທີ່ເຈົ້າເຮັດໄປນັ້ນ, ເຈົ້າບໍ່ທົບທວນ, ເຈົ້າບໍ່ກວດຄືນວ່າມັນຖືກຕ້ອງຫຼືບໍ່, ມັນເປັນຈັ່ງໃດ, ຂ້ອງຄາຢູ່ຈຸດໃດ, ຈຸດໃດທີ່ວ່າຈຸດຄວນທີ່ໄດ້ປັບປຸງ. ຕົວນີ້ແຫຼະເປັນຄວາມຮັບຜິດຊອບນະ. ອັນນີ້ເປັນບັນຫາທີ່ວ່າຫຼັກທີ່ສຸດ. ກໍຄືຍົກຕົວຢ່າງງ່າຍໆ ຄືນັກຮຽນເກັ່ງທີ່ເຂົາເຈົ້າເສັງເນາະ, ເຂົາເຈົ້າເສັງນັກຮຽນເກັ່ງລະດັບຊາດ. ບາງຄົນເຂົາເຈົ້າເກັ່ງອີ່ຫຼີ, ເຂົາເຈົ້າເບິ່ງປັບຢູ່ກະດານ ເຂົາເຈົ້າກໍແກ້ອອກໝົດ, ເຂົ້າໃຈໝົດ, ໂອ້ຍ ຄຳຕອບມັນຕ້ອງເປັນຈັ່ງຊີ້ແຫຼະ. ແຕ່ວ່າບາງຄັ້ງຂັ້ນຕອນທີ່ວ່າເຈົ້າຄິດໄລ່ອອກມາຫັ້ນ ເຈົ້າແທນຕົວເລກຜິດ, ແມ່ນຫຍັງ ແທນຕົວເລກຜິດ, ສຸດທ້າຍອອກມາ ໄລ່ອອກມາ ມັນ ຄຳຕອບມັນຖືກຄືກັນ ໜຶ່ງໜຶ່ງອອກຄືກັນ, ແຕ່ຂັ້ນຕອນໃນການເຈົ້າແກ້ອອກມາຫັ້ນ ເຈົ້າແທນຕົວເລກຜິດ, ແຕ່ວ່າຕົວເອງເຊື່ອໝັ້ນຕົວເອງ ແບບຕົວເອງບໍ່ມີຄວາມຮັບຜິດຊອບ, ບໍ່ກວດຄືນ, ບໍ່ສົນໃຈ, ເຊື່ອໝັ້ນຕົວເອງ 100%. ນີ້ແຫຼະ ອັນສຸດທ້າຍມາເຮັດໃຫ້ຕົວເອງຕົກພັດບໍ່ໄດ້, ໄດ້ຜູ້ອື່ນ, ຜູ້ທີ່ວ່າຕົວເອງເບິ່ງຂ້າມໄປ, ຜູ້ທີ່ວ່າຕົວເອງບໍ່ເຄີຍຄິດວ່າ ໝໍນີ້ມັນຊິໄດ້ເນາະ, ມັນຊິໄດ້ທີໜຶ່ງ, ມັນຊິລື່ນກູໄດ້ຈັ່ງໃດວະ? ບາດນີ້ພັດມາເຮັດ ມາເຂົ້າໃຈຈຸດນີ້, ແຕ່ວ່າຕົວເອງຜິດ, ຜິດຢູ່ໃສ? ຕົວເອງຜິດຕອນທີ່ວ່າມີເວລາ. ຖ້າວ່າຕົວເອງພັດມາຂໍນຳຕົວເອງອີກ ຄືວ່າ ຖ້າວ່າຍັງມີໂອກາດອີກເທື່ອໜຶ່ງ ຂ້ອຍກໍຢາກກັບໄປ, ຂ້ອຍຂໍໃຫ້ກັບໄປ ແລ້ວຂ້ອຍກໍທົບທວນກວດຄືນດີໆ ແລ້ວຂ້ອຍກໍແປງລະອຽດເບິ່ງ ໃຫ້ຂ້ອຍຫັ້ນໄດ້ນຳທີ່ນຳເຂົາເຈົ້າແດ່. ແຕ່ວ່າມັນບໍ່ມີອີກແລ້ວ. ເວລາທີ່ພາດໄປກໍຄືເວລາທີ່ພາດໄປ. ບໍ່ມີໂອກາດກັບຄືນໄປສູ່ເວລາທີ່ເຮົາພາດມາໃນອະດີດໄດ້ຈັກເທື່ອ. ນີ້ຄືຄວາມຈິງ, ເຮົາຕ້ອງຍອມຮັບ. ສະນັ້ນ ການຜິດພາດໃນອະດີດ ຂໍໃຫ້ເປັນຄວາມຮູ້ ແລະກໍຄະຕິເຕືອນໃຈ ແລະເປັນສິ່ງຕັກເຕືອນເຮົາໃນອະນາຄົດ. ນີ້ແຫຼະເປັນຄວາມຮັບຜິດຊອບ. ບໍ່ແມ່ນຍົກຕົວຢ່າງສະເພາະແຕ່ການເສັງນັກຮຽນເກັ່ງແບບນັ້ນ, ມັນກໍມີຫຼາຍໜ້າວຽກອັນອື່ນ. ເຈົ້າເຮັດໄປແລ້ວ, ເຈົ້າຜິດພາດຢູ່ບ່ອນໃດ, ເຈົ້າກໍໄປຮັບຜິດຊອບ. ບໍ່ແມ່ນລັກໜີ. ເຈົ້າເຮັດໂຄງການຕົວໜຶ່ງໄປ, ສຸດທ້າຍເຂົາເຈົ້າ ໂອ້ ມາເຕັກນິກບໍ່ໄດ້, ວິຊາການຕົວນີ້ ຜູ້ນີ້ ຜູ້ນີ້ ຜູ້ນີ້ເປັນຈັ່ງຊີ້, ບໍລິຫານມາບໍ່ໄດ້, ເຈົ້າພັດຢ້ານ, ເຈົ້າພັດໜີ, ບໍ່ມີຄວາມຮັບຜິດຊອບຕໍ່ໂຄງການຕົວນັ້ນ. ເຂົາເຈົ້າກໍວ່າ ໝໍນີ້ມາຮອດກູ, ກູກໍບໍ່ເອົາ, ມາຮອດຜູ້ນັ້ນ, ຜູ້ນັ້ນກໍບໍ່ເອົາ. ສະນັ້ນ ອັນນີ້ແຫຼະເປັນຄວາມຮັບຜິດຊອບ. ສະນັ້ນ ຢາກໃຫ້ຊີວິດຂອງເຮົາເພີເຟັກ, ເຮົາກາຍເປັນຄົນທີ່ວ່າສາມາດປະສົບຜົນສຳເລັດໄດ້ ແລະ ເຮົາສາມາດພິສູດໃຫ້ສັງຄົມເຫັນວ່າເຮົາມີຄຸນຄ່າໃນສັງຄົມ. ເຮົາເວົ້າຄຳໜຶ່ງເປັນຄຳ, ເວົ້າສອງຄຳເປັນຄຳ, ເວົ້າເທົ່າໃດຄຳກໍເປັນຄຳ. ທຸກຖ້ອຍຄຳທີ່ເຮົາເວົ້າອອກມານັ້ນມີຄຸນຄ່າໃຫ້ກັບສັງຄົມ ແລະ ຄົນອື່ນເຂົາເຈົ້າສາມາດຄິດວ່າ ມີຄຸນຄ່າໃນການມາຖອດຖອນເພື່ອໄປນຳໃຊ້ຫັ້ນ. ເຮົາຕ້ອງມີຄວາມພຽບພ້ອມໃນສີ່ດ້ານນີ້ຢ່າງພື້ນຖານທີ່ສຸດ. ແລະ ຕົ້ນຕໍທີ່ສຸດໃນຊີວິດຂອງເຮົາ. ສຸຂະພາບ, ຄວາມຮູ້, ຄຸນສົມບັດ ແລະ ຄວາມຮັບຜິດຊອບ. ນີ້ເປັນສີ່ປັດໄຈທີ່ວ່າຕົ້ນຕໍທີ່ສຸດ ແລະ ກໍຂ້າພະເຈົ້າກໍຊິເວົ້າແຕ່ສ່ຳນັ້ນ. ເຊື່ອໝັ້ນວ່ານ້ອງໆໜຸ່ມໆ ແລ້ວກໍຫຼາຍຄົນ ໂດຍສະເພາະຄືນັກສຶກສາເຮົາ ຊິເກັບໄປຖອດຖອນ ແລະ ກໍເກັບໄປເປັນຄະຕິເຕືອນໃຈ. ບາງຄົນກໍຊິເຂົ້າໃຈແລ້ວ, ບາງຄົນກໍຊິຮູ້ແລ້ວ, ແຕ່ບາງຄົນກໍຄືບໍ່ເຄີຍຄິດຕໍ່ກັບສີ່ບັນຫານີ້ມາກ່ອນນີ້ນະ. ແລ້ວກໍເຊື່ອໝັ້ນວ່າມັນມີຄຸນຄ່າໃຫ້ແກ່ບັນດາທ່ານ. ຂອບໃຈ. ເຮົາພົບກັນໃນລາຍການຕໍ່ໄປ ແລະ ກໍໃນຫົວຂໍ້ຕໍ່ໄປ. ຂໍຂອບໃຈ.